ມີຕົນນ້ອງເພິ່ນນອນບໍ່ຫຼັບມື້ຄືນນີ້ກະ ນ້ອງເພິ່ນກະບອກວ່ານອນບໍ່ຫຼັບ ຕື່ນເຕັ້ນ ແລະຈັກຊິເຮັດແນວໃດນະ ໄປເຮືອນຍ່າ ຈັກຊິທຳໂຕແບບໃດນະ. ແຕ່ວ່າມື້ອື່ນເປັນມື້ເວົ້າບໍ່? ກະກຽມຫຍັງແດ່ມື້ນີ້? ມື້ນີ້ກະມີແຕ່ວ່າກະກຽມເຮັດກິນຖ້າທາງພີ່ນ້ອງນີ້ແຫຼະ. ພີ່ນ້ອງເຮົາເອງນີ້ບໍ່ ຫຼືວ່າພີ່ນ້ອງ ເປັນລົມມື້ຄໍບໍ່ໄດ້ ໄດ້ຍິນບໍ່? ນອນພັກຜ່ອນ ມື້ອື່ນຈຶ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ບໍ່ໄຫວນອນໄຫ້ບໍ່ໄດ້ເດີເວີຍ. ໂຕ ພີ່ນ້ອງເອີຍ ບໍ່ໄດ້ຄ່ຳເນາະ ຄືມົວດີ ສັ່ນ ແມ່ນບໍ່? ເນາະ ເຫັນຢູ່ເນາະ ແຈ້ງຢູ່. ເອົາ ກາບທັກທາຍ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍເນາະ. ເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມເດີພີ່ນ້ອງເດີ. ມາພີ່ ພີ່ນ້ອງເນາະ ມາຫາທາງນ້ອງບອງນີ້ແຫຼະ ວ່າເພິ່ນກະກຽມຫຍັງແດ່ເນາະ. ມາກັບບ່າວຕຽງ ໂດຍ ຫຼັງຈາກມາຫາທາງບ່າວຕູນເນາະ ມື້ໜຶ່ງໄປແວະຫານ້ອງເພິ່ນເນາະ. ກໍເລີຍຊິເຂົ້າໄປຖາມເບິ່ງ ເພິ່ນກະກຽມ. ເມື່ອກີ້ນີ້ບ່າວຕຽງເຂົ້າໄປຫານ້ອງເພິ່ນກະອີດໃຈຕົນໄດ໋ ເພາະວ່າຕຽມແນວກິນຜູ້ດຽວອະ ໝູ່ກໍຈັກໄປໃສເບິດວ່າ. ມີຕົນນ້ອງເພິ່ນນອນບໍ່ຫຼັບມື້ຄືນນີ້ກະ ນ້ອງເພິ່ນກະບອກວ່ານອນບໍ່ຫຼັບ ຕື່ນເຕັ້ນ ແລະຈັກຊິເຮັດແນວໃດນະ ໄປເຮືອນຍ່າ ຈັກຊິທຳໂຕແບບໃດນະ. ດີຫັ້ນແຫຼະ ຄິດໜັກ ມັນບໍ່ແມ່ນຊິມີປະສົບການຫຍັງເດ້ເຮົາ. ແລ້ວບັດນີ້ສອງມາກໍຄິດຮອດແມ່ພໍ່ແດ່ ບັດ ບໍ່ມີໃຜ ມັນບໍ່ມີໃຜເບິ່ງນະ ນ້ອງເພິ່ນນອນບໍ່ຫຼັບ ກໍຄິດໜັກຢູ່ເພິ່ນກໍໄດ້ ສອງຢ່າງເນາະ. ນ້ອງເພິ່ນກໍ ອ້າວ ບ່າວຕຽງກໍ ດີຢູ່ໄດ້ຜົວ ແຕ່ວ່າພໍ່ແມ່ອີກເນາະ ບັດນີ້ຄິດນຳພໍ່ແມ່ອີກ ແມ່ນ ຫຼາຍຢ່າງ ກໍຄິດໜັກຫຼາຍສິ່ງຫຼາຍຢ່າງ ເຮົາຕ້ອງວາງໝົດເດ້ ຄັນຊິໄດ້ໄປເນາະ ເລີ່ມຕົ້ນໃໝ່ນະ ເພິ່ນວ່ານີ້. ຊິເຮັດແນວໃດແຫຼະເນາະ ມັນກໍໄດ້ຢ່າງເສຍຢ່າງຫັ້ນແຫຼະ ກໍເຮັດແນວໃດ ທຸກສິ່ງທຸກຢ່າງມັນກໍ ຄືເຈົ້າຄືກັນເນາະ ປະພໍ່ປະແມ່ມາ ປະພໍ່ປະແມ່ ແຕ່ກີ້ກໍກະວ່າຈົນຊິບໍ່ໄດ້ເດ້ພີ່ນ້ອງເນາະ ຈົນຢູ່ເຮືອນແນວເຂົາກະຖືກັນເດ້ທາງເມຍ ປະມານເດືອນໜຶ່ງເຂົາບໍ່ໃຫ້ເມືອບ້ານ ເພາະວ່າເພິ່ນຊິບໍ່ໃຫ້ເມືອນະ ເພາະວ່າເຮົາຊິຄິດຮອດແຮງເດ້ ຖ້າເດືອນໜຶ່ງຈະບໍ່ເມືອ ຖືວ່າເຮົາ ຜ່ານ ຜ່ານ ແລ້ວກະຢ້ຽມຢາມ ເຮົາກະໄປດຸກໍບໍ່ໄດ້ເດ້. ປະມານປີໜຶ່ງບໍ່ໃຫ້ໄປດຸນະ ເກີດວ່າມັນຊິບໍ່ເປັນຄອບຄົວ ເພາະເຮົາລຶ້ງເດ້ໃນເຮືອນເນາະ. ບັດນີ້ເມືອເຮືອນເມືອຊານດຸ ມັນກໍຊິ ເປັນແນວນັ້ນອີກ ມັນຊິຢ້ານເຮົາປ່ຽນໃຈເດ້. ຢ້ານປ່ຽນໃຈແລ້ວເມືອແລ້ວບໍ່ຢາກ ຢູ່ນຳພໍ່ແມ່ເລີຍ ກໍມີນັ້ນນະ. ປະມານນັ້ນ. ກໍຮູ້ໃຈນ້ອງເພິ່ນຢູ່ດອກ ກໍຄືທາງສົມມຸດເພິ່ນແຕ່ງເມືອເນາະ ກໍຕາມຄືບ່າວຕູນວ່າ ເຂົາກໍບໍ່ຢາກໃຫ້ມາເດ້ບັດນີ້ ເຂົາແຕ່ງເດ້. ແມ່ນ ແຕ່ວ່າມາໄດ້ ແຕ່ວ່າມັນບໍ່ແມ່ນວ່າຊິມາເລື້ອຍໆນະ. ມາເຊເລີຍຕະຫຼອດທີ່ກໍບໍ່ໄດ້ເນາະ. ແມ່ນ ມື້ອື່ນກໍໄປຢາມພໍ່ແມ່ ມື້ກໍໄປຢາມ ວຽກງານບໍ່ໄດ້ເທື່ອ. ແມ່ນໆ ກໍເລີຍວ່າແນວນັ້ນ ກໍເລີຍຊິເຂົ້າໄປຫານ້ອງເພິ່ນ. ໂດຍ ໄປ ມີແຕ່ໄປຢ້ຽມໄປຢາມເບິ່ງ ຊິຖາມລະອຽດ ຄວາມຮູ້ສຶກເພິ່ນວ່າເປັນແນວໃດ. ບາງທາງຊ່ອງບ່າວຕຽງກໍຫຼາຍເຕີບຢູ່ພີ່ນ້ອງເນາະ. ໂດຍ ບ່າວນົງກໍຊິຖາມເລັກໆນ້ອຍໆແຫຼະ. ໂດຍ ແຕ່ເມນູອື່ນເນາະ ຄວາມຮູ້ສຶກເພິ່ນຕຽມຫຍັງແດ່ແລ້ວ ມື້ອື່ນໄວ້ສູ່ແຂກສູ່ຄົນກິນ ຄົນເນາະ ມາ ແມ່ນ ໄດ້ເຮັດແບບໃດ ຕຽມການຫຍັງແດ່ນະ. ບ່າວນົງກໍບໍ່ເຄີຍເຫັນເດ້ ທາງບ້ານນີ້ແບບໃດແບບໃດເນາະ ການອື່ນນີ້ແຫຼະເປັນແນວໃດ. ແຕ່ວ່າບ້ານເຮົາກໍມັນງ່າຍຢູ່ ແຕ່ວ່າຍາກຕອນຂໍຫັ້ນແຫຼະ. ມັນຕ້ອງໄດ້ມີການຖຽງກັນເດ້ພີ່ນ້ອງ ປະທະເດືອດ ພວກນີ້ເດືອດ ປະທະເດືອດເນາະ. ໄປຕິດຕາມເບິ່ງມື້ອື່ນ ໂດຍ ເດືອດແນ່ນອນ. ໄປກ່ອນກັນ ໂອເຄ ໂອເຄ ຢູ່ດີມີແຮງ. ໂດຍ ໂອ້ຍ ນ້ອງເພິ່ນພາຢູ່ຄົວໄກ່ ຄົວໄກ່ ຢູ່ຄົວໄກ່ຜູ້ດຽວ ຜູ້ດຽວເນາະ. ໂດຍ ມັນຊິຄ່ຳຊິມືດພີ່ນ້ອງເນາະ ໄປ. ໂດຍ ໂດຍ ໂອ້ຍ ກ້ອງກໍຈົນມົວພີ່ນ້ອງເອີຍ ຄວັນໄຟ ເຫັນບ່າວຕຽງຖ່າຍຢູ່ມື້ໜຶ່ງ. ໂອ້ຍ ງານພີ່ນ້ອງເອີຍເນາະ ຈັກຕິດລິຂະສິດຢູ່ບໍ່ ມີງານ ງານດອງບໍ່ ຈັກງານຫຍັງ. ທາງນ້ອງບອງເພິ່ນ ໄປໃສ? ໂອ້ ສະບາຍດີ. ໂດຍ ເຂົາເຮັດຫຍັງ? ຈັດວັນແມ່ຍິງ. ວັນແມ່ຍິງບໍ່? ໂອ້ ຄືວ່າດອງ ວັນແມ່ຍິງຊັ້ນ ວັນທີ 8 ບໍ່? ທີ 8 ແຕ່ວ່າເຂົາເລື່ອນ. ວັນທີ 8 ເດືອນ 3 ບໍ່ນີ້? ໂດຍ. ບໍ່ວ່າຕິ. ເດືອນນີ້ວັນທີຫຍັງນີ້? ວັນທີຫຍັງນີ້? ມື້ນີ້ບໍ່? ໂດຍ. ບໍ່ແມ່ນທີ 2 ບໍ່? ວັນທີ 2. ໂດຍ. ສອງ ທີ 3 ທີ 4 ທີ 5 ທີ 6 ທີ 7 ທີ 8 ຍັງອີກຫົກມື້ ເຈັດມື້ ຈັດກ່ອນ. ເພາະວ່າຢູ່ບ້ານນ້ອງແບບຍັງມີງານອີກ. ໂອ້ ຊິເຮັດງານບຸນບ້ານບໍ່? ບໍ່. ງານຫຍັງ? ຄືແບບງານເຂົາເອົາກັນນັ້ນແຫຼະ. ຢູ່ບ້ານໃດ? ມື້ຄືນນີ້ມີຄົນເອົາກັນຢູ່ບ້ານ. ໂອ້ ສະມາຫຼາຍປີນີ້ ຫຼານ. ຈັ່ງໃດກໍນ້ອງບອງອີກພີ່ນ້ອງເອີຍເນາະ. ວັນເສົານີ້ກໍຮອດງານເພິ່ນແລ້ວ. ໂອ້ ວັນເສົານີ້ບໍ່? ແຕ່ວ່າມື້ຄືນນີ້ຜູ້ຍິງໄປຢູ່ກັບຫຼານ. ຢູ່ກັບຫຼານ? ໂດຍ. ຍັງຜູ້ຍິງໄປຢູ່ນຳຜົວບໍ່? ຜູ້ຍິງໄປຢູ່ນຳຜົວ. ແລ້ວກໍຈັ່ງມື້ວັນເສົານີ້ຈັດງານດອງເລີຍບໍ່? ໂດຍ. ວັນເສົາຊິມານີ້ແຫຼະ. ຈັດເລີຍ? ໂດຍ. ໂອ້ ໄວແລ້ວນີ້ນະ. ເຂົາມີ. ເຂົາມີ. ໂດຍ ແບບປະມານມີເງິນນີ້ແຫຼະ. ທາງຝ່າຍຊາຍບໍ່ມີຫວາ? ໂດຍ. ແຕ່ວ່າຄັນບໍ່ມີກໍເລື່ອນເນາະ. ໂດຍ. ວ່າມັນກະເທີນເນຍ ຈັດເລີຍເນາະ ນ້ອຍໃຫຍ່ກໍຢ່າແມ່ນບໍ່? ໂດຍ. ເຈົ້າແຫຼະ ເຂົາມາຖາມ ມາຖາມເດ້ ຄືນນີ້ບໍ່? ຫື? ໃຜແດ່ມາຄືນ? ມື້ຄືນນີ້ບໍ່? ໂດຍ. ທາງຝ່າຍຊາຍກໍມີແຕ່ວ່າອ້າຍຂອງອ້າຍຕູນສອງຄົນ ແລ້ວກໍນ້າບ່າວເພິ່ນນຳ. ມີແຕ່ວ່າສາມຄົນມາ. ໂດຍ ມາຖາມ. ໂດຍ. ເລື່ອງຮີດເລື່ອງຄອງເນາະ. ໂດຍ. ບໍ່ເຫັນທາງບ່າວຕູນວ່າມີໝູສອງເນາະ. ມີ ແບ້ ໝູສອງ ແລ້ວກໍແບ້ສອງ. ເປັນຮີດບໍ່ນີ້? ຫື? ບໍ່ເອົາກໍບໍ່ໄດ້ບໍ່? ບໍ່. ຕ້ອງໄດ້ມີບໍ່? ໂດຍ. ເອົາ ບໍ່ເອົາກໍບໍ່ໄດ້ເນາະ. ບໍ່. ຕ້ອງໃຫ້ມີ. ຕ້ອງໄດ້ມີ. ແຕ່ດຶກດຳບັນພຸ້ນເນາະ. ໂດຍ. ຈົນຮອດປັດຈຸບັນ. ໂດຍ. ແຕ່ມີແຕ່ເທົ່ານັ້ນບໍ່? ແບບວ່າເລື່ອງຮີດຄອງກໍມີແຕ່ເທົ່ານັ້ນ. ຕອນມື້ຂໍຫັ້ນ ໄດ້ຫຼືບໍ່ໄດ້ກໍຕ້ອງໄດ້ໃຫ້ເນາະ. ໂດຍ. ແມ່ນບໍ່? ໂດຍ. ບໍ່ໄດ້ເອົາເມືອແມ່ນບໍ່ຕອນນັ້ນ? ໄດ້ຫຼືບໍ່ໄດ້ກໍຕ້ອງໄດ້ໃຫ້ ພີ່ນ້ອງເອີຍເນາະ ເປັນຮີດເປັນຄອງເພິ່ນນັ້ນນະ. ແຕ່ວ່າມື້ອື່ນເປັນມື້ເວົ້າບໍ່? ກະກຽມຫຍັງແດ່ມື້ນີ້? ມື້ນີ້ກໍມີແຕ່ວ່າກະກຽມເຮັດກິນຖ້າທາງພີ່ນ້ອງນີ້ແຫຼະ. ພີ່ນ້ອງເຮົາເອງນີ້ບໍ່ ຫຼືວ່າພີ່ນ້ອງທາງບ່າວຕູນ? ພີ່ນ້ອງຂອງນ້ອງເອງ ມາຮ່ວມ ແບບມາປຶກສາ. ປຶກສາວຽກງານມື້ແລງນີ້. ປຶກສາແບບວຽກງານທີ່ຈະເຮັດມື້ອື່ນຫັ້ນນະ ເພາະວ່າພວກນ້ອງບໍ່ປຶກສາກັບພວກນ້ອງກໍບໍ່ຮູ້. ຕ້ອງໄດ້ບອກໝົດ. ມີແຕ່ວ່າພໍ່ແມ່ກໍບໍ່ຮູ້ຫຍັງຫັ້ນນະ. ເອົາຍາດຕິພີ່ນ້ອງ ຜູ້ໃດເວົ້າເປັນແດ່. ເອົາຍາດຕິພີ່ນ້ອງຜູ້ທີ່ເປັນ ມາເວົ້າມາບອກວ່າເຮັດແນວນີ້ແນວນັ້ນ. ວ່າຕຽມພ້ອມເນາະ. ໂດຍ. ຕ້ອງ ໂຕເພິ່ນເຮັດກິນນີ້ ເພິ່ນເຮັດໃຫ້ທັງຍາດຕິພີ່ນ້ອງເພິ່ນເອງເນາະ ເຮັດກິນ. ໂດຍ. ທີ່ບ່າວຕຽງເພິ່ນຖ່າຍນະ ເຮັດຫັ້ນແລ້ວກໍກິນ ມາລວມກັນ ແລ້ວກໍກິນເຂົ້າກິນນ້ຳເນາະ ສາມັກຄີ. ໂດຍ. ແລ້ວກໍເວົ້າ ພີ່ນ້ອງເນາະ ໂຕໃດມັນ ແນວໃດ ຮີດຄອງປະເພນີແບບໃດທາງບ້ານເມືອງແມ່ນບໍ່? ໂດຍ. ເຮົາຊິກະກຽມອັນນັ້ນອັນນີ້ພີ່ນ້ອງເນາະ ເພື່ອຊິມື້ອື່ນທາງບ່າວຕູນມາເວົ້າມາວ່າເນາະ ເຮົາເວົ້າຕາມຮີດຄອງປະເພນີຂອງນ້ອງເນາະ. ໂດຍ. ແລ້ວກໍທາງບ່າວຕູນກໍຕາມປະເພນີຂອງບ່າວຕູນຫັ້ນນະ ແລ້ວກໍມາເວົ້າກັນ ສອດຄ່ອງກັນ ແລ້ວຈັ່ງວ່າມື້ອື່ນໄດ້ຫຼືບໍ່ໄດ້ເນາະ ກໍລຸ້ນນຳກັນເນາະ. ໂດຍ. ຊິໄດ້ຜົວໄດ້ບັດ ຊິໄດ້ຜົວ ຊິໄດ້ຜົວໄດ້ບັດນີ້ເນາະ ຄິດຫຼາຍແມ່ນບໍ່? ໂດຍ ຄິດແຫຼະ. ຫື? ຄິດຫຼາຍ. ຄິດດີໃຈນຳແດ່. ຄິດແບບເລື່ອງໃນຄອບຄົວນີ້ແຫຼະ ຕົ້ນພໍ່ແມ່. ມັນກໍຕ້ອງມີຫັ້ນແຫຼະນ້ອງເອີຍ. ແລ້ວກໍຄິດຮອດນຳ. ມັນຕ້ອງມີ ຄືອ້າຍແຫຼະ ໄປຢູ່ນຳເມຍເດ້ ເຫັນບໍ່? ອ້າຍໄປຢູ່ນຳເອື້ອຍເຈົ້າ ເຈົ້າບອກ ມັນກໍຕ້ອງມີ ເຮົາຕ້ອງໄດ້ ບໍ່ມີໃຜດອກເບິ່ງພໍ່ແມ່ ເພິ່ນວ່າຈົນ ມື້ຄືນນີ້ກະນອນໄຫ້ຈົນຕາຕູບ. ນອນໄຫ້. ໂດຍ ຕາບວມ ຕື່ນເຊົ້າມື້ນີ້ຕາບວມ ແມ່ກໍຖາມເປັນຫຍັງຄືວ່າຕາບວມ ແລ້ວກໍຕອບຕົງໆ ໄຫ້ ນອນໄຫ້. ຄິດຮອດ ສິ່ງສຳຄັນບໍ່ແມ່ນຄິດຮອດເນາະ ມັນໄກກັນ ກໍສ່ຳຄິດຮອດນີ້ມາກໍໄດ້ແມ່ນບໍ່? ໂດຍ. ຄືເປັນຫ່ວງເນາະ ເປັນຫ່ວງພໍ່ແມ່. ເຮົາເປັນຫ່ວງ ເພາະວ່າພໍ່ແມ່ກໍເຖົ້າແລ້ວ ເຮັດວຽກກໍບໍ່ໄຫວ. ວ່າຊິເຮັດຫຍັງແດ່ເນາະ ຊວນມ່ອນໃຜແດ່ຊິເຮັດນະ ເພາະອ້າຍກະໄປຢູ່ນຳ ເອີ້ນວ່າເຂົ້າລາຊະການເນາະ. ໂດຍ. ແລ້ວບໍ່ມີຄົນເຮັດ ແລ້ວກໍຄືເອື້ອຍແຫຼະເນາະ ຄື FC ຜູ້ໃຫຍ່ເພິ່ນຮູ້ແຫຼະວ່າເອື້ອຍເພິ່ນກໍເປັນໂລກ ບັດນີ້ເຮັດຫຍັງ ເຮັດວຽກເຮັດງານບໍ່ໄດ້. ຄືເອື້ອຍນັ້ນກະຊ່ວງນັ້ນກະເວລາເອື້ອຍເຈັບເປັນກະມີແຕ່ວ່ານ້ອງພາໄປໂຮງໝໍ. ນີ້ກໍບໍ່ເປັນຫຍັງດອກ ສ່ຳໄປໂຮງໝໍອີ່ຫຍັງຊິເປັນຫຍັງ ອັນເຈັບເປັນກໍເອົາໄປໄດ້ນຳ ຢູ່ໃກ້ເດ້. ອັນໂຕນັ້ນບໍ່ຄິດຫຼາຍດອກ ຊິຄິດຫຼາຍໂຕແມ່ເຮັດວຽກອັນນີ້ ແມ່ນບໍ່? ໂດຍ. ໂຕຊິເອົາເອື້ອຍໄປໂຮງໝໍນີ້ ຄືຊິບໍ່ຄິດຫຼາຍດອກເນາະ ເພາະວ່າໂທເອົາເດ້ ເອື້ອຍເຈັບກັບໂທເອົາ ມັນຊິໄກແມ່ນບໍ່? ໂຕທີ່ສຳຄັນກໍຄືພໍ່ແມ່ນະ ກໍຕາມເບິ່ງນ້ອງຄິດ ບໍ່ເຄີຍຫ່າງເດ້ບັດນີ້ ແຕ່ນ້ອຍຈົນໃຫຍ່ ບໍ່ເຄີຍໜີຈາກພໍ່ແມ່ແມ່ນບໍ່? ໂດຍ. ໄປຮັບຈ້າງຮັບບາຍກໍບໍ່ເຄີຍ ແມ່ນ ບໍ່ໄດ້ເຄີຍໄປໄກ. ໄປຮັບຈ້າງຮັບບາຍກໍມີແຕ່ວ່ານ້ອງໄປແບບໄປຮັບຈ້າງຢູ່ບໍລິສັດຫວຽດ ແຄ່ນີ້ຊື່ ແຕ່ບໍ່ໄດ້ເຄີຍຄ້າງຄືນ ແບບບໍລິສັດຢູ່ຄ້າງຄືນ. ແຕ່ວ່າຊ່ວງເກັບກາເຟກະ ນ້ອງກະບໍ່ເຄີຍໃຫ້ແມ່ໄປເດ້ ນະ ເພາະວ່າແມ່ເຖົ້າແລ້ວ ເວລາທີ່ເຮົາຂີ່ລົດມັນດຽດກັນຫັ້ນນະ. ເປັນຫ່ວງ ເວລາໄປເກັບ ຊ່ວງທີ່ເກັບກາເຟຫັ້ນແຫຼະ ເຂົາມາເອົາ ແລ້ວກະຂີ່ລົດ ນ້ອງກະມີແຕ່ວ່າຫ້າມແມ່ບໍ່ໃຫ້ໄປ. ມີແຕ່ວ່ານ້ອງໄດ້ສ່ຳໃດກະເອົາເມືອໃຫ້ແມ່. ມັນກະ ຄົນເຮົາກະເລີ່ມປ່ຽນໄປແລ້ວ ເຈົ້າບໍ່? ນີ້ລຸ້ນນ້ອງ ສົມມຸດໄດ້ເນາະ ສົມມຸດໄດ້ມື້ອື່ນເນາະ. ໂດຍ. ໄປຢູ່ນຳເບົາຕູນຫຍັງພີ່ນ້ອງເນາະ ສົມມຸດອະນາຄົດເຮົາໄດ້ລູກໄດ້ເຕົ້າ ລູກເຕົ້າເຮົາກະແບບນັ້ນແຫຼະ ແມ່ນບໍ່? ເອີ້ນວ່າວົງວຽນຊີວິດເນາະ ຄົນເຮົາມັນກະແນວນັ້ນແຫຼະ ເຈົ້າບໍ່? ໂດຍ. ເຮົາຕ້ອງທຳໃຈແຫຼະ ແຕ່ວ່າເຮົາກໍບໍ່ໄດ້ວ່າຊິຖິ້ມພໍ່ແມ່ ແມ່ນບໍ່? ໂດຍ. ເຮັດວຽກເຮັດງານເຮົາກໍມາຊ່ອຍໄດ້ ແມ່ນບໍ່? ໂດຍ. ຖ້າເຮົາຢາກຊ່ອຍພໍ່ແມ່ ເຮົາກໍຄອບລູກຄອບຄົວຫັ້ນແຫຼະ ຄອບປູ່ຄອບຍ່າ ເຈົ້າບໍ່? ໂດຍ. ເຮົາໄປຢູ່ນຳເພິ່ນເດ້ ເຮົາກໍມາເຮັດໄດ້ນະ ເບົາຕູນກໍມາຊ່ອຍໄດ້ນະ ບໍ່ແມ່ນເຮົາຊິຖິ້ມເດ້ ທາງນ້ອງເພິ່ນຍັງບໍ່ທັນຮູ້ເລີຍເນາະ ວ່າໄປຢູ່ນຳແລ້ວຊິບໍ່ໄດ້ມາ ບໍ່ແມ່ນ ມາໄດ້ ເຮັດວຽກເຮັດງານໄດ້ ເຮົາຕ້ອງເຂົ້າໃຈກັນເດ້ ແມ່ນບໍ່? ກັບຜົວ ເອີ້ນວ່າຈັ່ງໃດເນາະ ຄືບ່າວນົງນີ້ແຫຼະ ແຕ່ວ່າມັນຊິໄດ້ເຕັມທີ່ບໍ່ ມັນກໍບໍ່ໄດ້ເຕັມທີ່ແຫຼະ ເຮົາໄປຢູ່ນຳເພິ່ນເດ້ ແມ່ນບໍ່? ໂດຍ. ມັນກໍເຂົ້າໃຈນ້ອງຢູ່ວ່າມັນຊິບໍ່ໄດ້ເຕັມທີ່ ວ່າເຮົາຊິຊ່ອຍໄປຄູ່ມື້ມັນບໍ່ໄດ້ນີ້ນະ. ໂດຍ. ເຮົາກໍຊ່ອຍເບິ່ງນັ້ນແດ່ ຊ່ອຍເບິ່ງນີ້ແດ່ນັ້ນໄດ້ ແຕ່ສ່ວນມາກສ່ວນຫຼາຍກໍຄືທາງເພິ່ນ ເຮົາໄປຢູ່ນຳເພິ່ນ ຄືບ່າວນົງແຫຼະ ໂດຍ ຄືອ້າຍແຫຼະ ໄປຢູ່ນຳພໍ່ເຖົ້າແມ່ເຖົ້າ ແມ່ນບໍ່? ອ້າຍກໍຕ້ອງຊ່ອຍວຽກພໍ່ເຖົ້າແມ່ເຖົ້າແລ້ວໝົດນະ ໂດຍ ຈັ່ງໄດ້ໄປໄດ້ນະ. ແຕ່ວ່າມັນພໍ່ແມ່ບໍ່ທັນທາງພຸ້ນ ເຮົາກະຄອບທາງພໍ່ແມ່ແມ່ເຖົ້າເລີຍ ຄືນ້ອງກະນຳແມ່ຍ່າ ນຳລຸງປ້າອາເນາະ ນຳຜົວແຫຼະ ຄອບໄປຊ່ອຍໄດ້ບໍ່ ໄປນະ ແນວນັ້ນ. ໂດຍ. ເພິ່ນບໍ່ທັນ ໄດ້ໝົດເນາະ ມັນບໍ່ແມ່ນຊິເຄັ່ງອີ່ຫຼໍດອກ ມັນນ້ອງບໍ່ທັນຮູ້ແມ່ນບໍ່? ໂດຍ ຍັງບໍ່ທັນມີປະສົບການບໍ່ຕິແລ້ວເວີຍ ເຮົາແມ່ນຊິເຄີຍມີລູກມີຜົວມາກ່ອນ ເຮົາກໍບໍ່ຮູ້ ແຕ່ວ່າບາງຄັ້ງມີປ້າລຸງບໍ່ ຫຼືວ່າເອື້ອຍອ້າຍບໍ່ ມາວ່າຍ່າງໄດ໋ ເອົາຜົວແບບນີ້ ນ້ອງຊິຢ້ານເນາະ ຊິເປັນອັນກໍບໍ່ແມ່ນ ບໍ່ໄດ້ຢ້ານ ແຕ່ວ່າກະກຽມມື້ນີ້ເຮັດພຽງລ້ຽງເນາະ. ໂດຍ. ຊິໄດ້ເປັນຝັ່ງເປັນພາແລ້ວບັດນີ້ ຖືວ່າບ່າວນົງກັບບ່າວຕຽງ ເອີ້ນວ່າອີ່ຫຍັງພີ່ນ້ອງເອີຍເນາະ ກໍດີໃຈນຳຫັ້ນແຫຼະ ຈັກຊິວ່າຫຍັງເນາະ ດີໃຈນຳນ້ອງ ເພາະເຮົາກໍເຊຍນະພີ່ນ້ອງເອີຍເນາະ ເຊຍນ້ອງເພິ່ນ ໂອ້ ບໍ່ຄິດດອກ ເຮົາກໍຫຍອກຊື່ໆ ບ່າວນົງກັບບ່າວຕຽງກໍຫຍອກໄປຫຍອກມາເນາະ ມັນກໍມັນນິ່ງແນ່ນບໍ່ຕິດອກ ຫຍອກ ຖ້າວ່ານ້ອງນຸ່ງບໍ່ມັກບໍ່ຮັກກໍບໍ່ແມ່ນ ແມ່ນບໍ່? ກໍແຍກກັນໄດ້ແມ່ນບໍ່? ເຮົາບໍ່ໄດ້ວ່າຫຍັງເດ້ ຄືບ່າວເຈັບຕະກີ້ແມ່ນບໍ່? ໂດຍ. ແຕ່ເຂົາຫຍອກໄດ້ເນາະ ແຕ່ເຮົາບາງທີເຂົາເຂົ້າກັນບໍ່ໄດ້ກໍມີ ບໍ່ແມ່ນວ່າຊິມັກຮັກ FC ຊິວ່າ ເໝາະສົມ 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 ບາງທີເຮົາເບິ່ງໃນຮູບເນາະ. ໂດຍ. ເຮົາເບິ່ງແຕ່ໃນໜ້າຈໍ ເຮົາກໍເໝາະສົມຢູ່ ບັດແຕ່ເຮົາຢູ່ໃຊ້ຊີວິດນຳກັນແມ່ນບໍ່? ໂດຍ. ເປັນແຟນກັນ ເຮົາຢູ່ເກີນວ່າຫູໃສ່ເຈົ້າຄໍກັນ ບາງທີເຂົ້າກັນບໍ່ໄດ້ກໍມີເນາະ ແຕ່ນີ້ຖືວ່ານ້ອງເພິ່ນຕັດສິນໃຈ ແຕ່ກີ້ວ່າ ຫ້ວຍ ປີໜຶ່ງ ຫ້ວຍ ປີໜຶ່ງກໍແມ່ນນ້ອຍເດ້ ປີໜຶ່ງກໍ 12 ເດືອນພຸ້ນເດ້ເນາະ ແຕ່ວ່າກໍເລີຍວ່າ ຄິດວ່າປີໜຶ່ງຈະຕາຍບໍ່ຮອດນີ້ເນາະ ຖືວ່າໝັ້ນໃຈແລ້ວ. ໂດຍ. ຮະ? ໂດຍ. ໝັ້ນໃຈຊິຢູ່ນຳຜູ້ນີ້ນະເນາະ. ໝັ້ນໃຈຊິຢູ່ກັບນຳຜູ້ນີ້ ແລ້ວກໍສະຫຼະໂສດ. ສະຫຼະໂສດເລີຍ ສະຫຼະສູ້ນຳ ຢູ່ນຳ ເອີ້ນວ່າຊິສ້າງຊີວິດ ເອີ້ນວ່າໝັ້ນໃຈທັງນ້ອງ ທັງບ່າວຕູນແລ້ວພີ່ນ້ອງ ເພິ່ນວ່າ ທັງບ່າວຕູນ ເລີຍຕັດສິນໃຈ. ໂດຍ. ບອກທັງພໍ່ແມ່ແມ່ນບໍ່? ໂດຍ. ແຕ່ວ່າເຮົາເລືອກແລ້ວ ເຮົາຕັດສິນໃຈແລ້ວ ກໍຄືອ້າຍວ່າແຫຼະ ສົມມຸດມື້ອື່ນ ເຖິງມີຫຼາຍດອກພີ່ນ້ອງເນາະ ຖ້າວ່ານ້ອງນຸ່ງເພິ່ນວ່າ ຕົວໃດມັນບໍ່ຖືກຕ້ອງໃຫ້ບອກແດ່ ກໍທາງອ້າຍກໍບອກໄດ້ແມ່ນບໍ່? ໂດຍ. ຖ້າວ່າບໍ່ໄດ້ມາຫຍຸ້ງເດ້ ທາງອ້າຍກໍບໍ່ກ້າເດ້ເນາະ ແຕ່ວ່າຈະໄດ້ປຶກສາໄດ້ກໍຍິນດີເດີ. ໂດຍ. ເປັນນ້ອງເປັນອ້າຍພີ່ນ້ອງເນາະ ທາງກໍນັບຖືເພິ່ນນັ້ນແຫຼະ ຊ່ອຍເຫຼືອແຕ່ແລກໆພີ່ນ້ອງເນາະ. ບ່າວຕູນກໍບໍ່ຄິດດອກຊິໄດ້ມາ ຄືບ່າວຕູນວ່າໃນຄລິບໃນບ່າວຕຽງນີ້ພີ່ນ້ອງ ເຮົາແມ່ນຢູ່ ເຮົາຖືກໃຈພີ່ນ້ອງເນາະ ແຕ່ວ່າເຮົາບໍ່ຄິດວ່າຊິມາເອົານ້ອງ ເພາະວ່າມາຊ່ອຍເດ້ ມັນຊິບໍ່ງາມຫັ້ນນະ. ກະບ່າວນົງກໍຢອກໆນ້ອງເພິ່ນຕອນນັ້ນ ກະບ່າວຕູນກໍເລີຍວ່າ ອ້າຍບໍ່ຢາກໃຫ້ຢອກປານໃດນະ ເພາະຢ້ານເດ້ ເຮົາມາຊ່ອຍເດ້. ໂດຍ. ຢ້ານກະແສມາ ເພິ່ນວ່າ FC ເພິ່ນຊິວ່າໃຫ້ເນາະ ປົກກະຕິແລ້ວ ແຕ່ຄວາມມັກຄວາມຮັກກໍມັນບໍ່ວ່າໄດ້ພີ່ນ້ອງເນາະ ມັກຄືຮັກກໍຕ່າງກັນ ແຕ່ຫຼາຍຄົນຢູ່ມື້ອື່ນເນາະ. ໂດຍ. ຫຼາຍບໍ່? ຍາກບໍ່? ຕາມທີ່ນ້ອງເຄີຍເຫັນເຂົາຂໍກັນ ນ້ອງເຄີຍໄປບໍ່? ບໍ່. ບໍ່ທັນເຄີຍໄປບໍ່? ແບບໄປເບິ່ງເຂົາຂໍກັນເດ້? ບໍ່ເຄີຍ ມີແຕ່ວ່າຮູ້ກະຮູ້ຕອນເຊົ້າ ກໍຄືຮູ້ຕອນເຊົ້າມື້ນີ້ຫັ້ນແຫຼະ. ເອົ້າ ເຂົາກໍບອກວ່າຫຼານໄດ້ເມຍແລ້ວ ໄປຂໍມື້ຄືນນີ້ ນ້ອງກໍຈົນໄດ້ ເອົ້າ. ບໍ່ຮູ້. ໂດຍ ບໍ່ຮູ້ ຕອນໄປຂໍຫັ້ນເຮົາບໍ່ຮູ້ ເພາະວ່າ ຄົນຢູ່ບ້ານຊັ້ນກໍບໍ່ຮູ້ບໍ່? ແບບທີ່ຍາດຕິພີ່ນ້ອງຂໍ? ມີແຕ່ວ່າ ຄັນວ່າເຮົາຊິຮູ້ກໍມີແຕ່ວ່າຮູ້ຕອນເຊົ້າໆ. ໂອ້. ຂາວ ເພາະວ່າຕອນຂໍຫັ້ນກະບໍ່ແມ່ນຊິຂໍຕອນກາງເວັນ ບໍ່ບອກ ແບບວ່າ ຄັນບ້ານດຽວນີ້ບໍ່ບອກ ເຂົາກໍມາແບບງຽບໆ ທາງເຂົາກໍມາຂໍທາງຝ່າຍຍິງຫັ້ນແບບງຽບໆ ທາງບ້ານນອກ. ໂອ້ ບໍ່ຄືນີ້ບໍ່? ອັນນີ້ເປີດເຜີຍທົ່ວໂລກນີ້. ອັນນີ້ແບບເປີດເຜີຍເລີຍ. ໄດ້ຫຼືບໍ່ໄດ້ກໍຢູ່ນີ້ເລີຍເນາະ. ໂອ້ ຄັນດີແທ້ຄືບ້ານນອກນີ້ແບບງຽບໆເລີຍ. ງຽບ ໆ. ໂອ້ ແບບມື້ຈຶ່ງຮູ້ວ່າເຂົ້າກັນແລ້ວ. ໂດຍ. ໂອ້ ແນວນີ້ກໍມີ ເປັນຈັ່ງໃດເນາະ. ຄືແບບທາງບ້ານນ້ອງກະເປັນແຟນກັນແລ້ວ ຖ້າວ່າໄປຂໍກັນກະໄດ້. ແຕ່ວ່າທາງບ້ານນອກ ນ້ອງກະບໍ່ຮູ້. ໂອ້ ໄປຂໍກັນເລີຍໃນນັ້ນເນາະ. ໂດຍ. ແບບປຶກສາພໍ່ແມ່ກໍໄປເລີຍ. ໂດຍ. ໄປກັບພໍ່ແມ່ ແລ້ວກະພີ່ນ້ອງສອງສາມຄົນນີ້. ນ້ອງບໍ່ຮູ້ ເພາະວ່ານ້ອງກໍບໍ່ເຄີຍເຫັນຕອນເຂົາໄປຂໍ ເຮົາກໍນອນແລ້ວຕອນນັ້ນ. ເຂົາກໍໄປຂໍຕອນເດິກໆ ຕອນເຮົານອນແລ້ວ. ກໍເລີຍບໍ່ຮູ້ປະສົບການບາດນີ້ເນາະ. ໂດຍ. ວ່າແບບໃດມັນຊິເປັນຫັ້ນນະ ກໍເລີຍຢ້ານເປັນ. ເອີຍ ຊິໄດ້ຜົວຍັງຊິຢ້ານເວີຍນ້ອງເອີຍເນາະ. ມັນກໍບໍ່ຍາກດອກ ເຂົາກໍຖາມເຮົາແຫຼະ ເຮົາມັກເຮົາຮັກກໍໄດ້ນັ້ນແຫຼະ ເຫັນບໍ່? ແຕ່ວ່າທາງບ້ານນ້ອງນີ້ເຮົາກໍຍັງບໍ່ຮູ້ນະ ເຂົາພາສາເນາະ. ແຕ່ທາງບ້ານອ້າຍຄືຊິຍ້າຍ ກໍຄືເວົ້າຖາມກັນ ມັກແທ້ບໍ່ ເຂົາຖາມເຈົ້າບໍ່? ຊິເອົາເປັນລູກເປັນເມຍແທ້ບໍ່? ເຈົ້າຊິສັດຊື່ບໍ່? ບໍ່ມີຊູ້ ມີຊູ້ກໍຊິປະ ຈົນວ່າມີແຟນກໍຊິບໍ່ເວົ້າບໍ່ວ່ານະ ຈົນເຮົາເລືອກແລ້ວກໍແບບນັ້ນແຫຼະ. ແຕ່ວ່າເຂົາຖາມ ຖ້າວ່າເຮົາເວົ້າແລ້ວ ຖ້າວ່າໄປເວົ້າໄປວ່ານຳຜູ້ນັ້ນ ເຂົາກໍຊິ ຄືເຮົາຄືເວົ້າແຫຼະພີ່ນ້ອງເນາະ ບ້ານນ້ອງກໍຊິໄໝນັ້ນແນວນີ້ແຫຼະ ຄືຂໍຜູກມັດນັ້ນແຫຼະ. ເຮົາກະ ຖ້າວ່າເຮົາຮັກເຮົາມັກ ເຮົາບໍ່ມີໃຜເດ ແມ່ນບໍ່? ເຮົາກໍເວົ້າຕາມຕົງ ມັນກໍຊິມີຫຍັງ ມັນຊິ ກໍເວົ້າທຳມະດານີ້ເນາະ. ການຮັກການແພງກັນ ເອີ້ນວ່າເກົ່າຜົວເມຍແບບນັ້ນແຫຼະ ແລ້ວກະບໍ່ຍາກ ແລ້ວກໍແລ້ວກໍເຊັນບົດບັນທຶກກໍຈົບນີ້ເນາະ. ມື້ໃດແຕ່ງກໍ ແນວໃດແບບວ່າ ຕອນເຮົາເວົ້າກໍ ເຮົາກໍແບບວ່າຊິປັບເລີຍບໍ່? ຖ້າສົມມຸດກໍຄືແບບນ້ອງນີ້ ອັນນີ້ກໍແບບຕົວຢ່າງເອົາເດີ ຖ້າສົມມຸດເວົ້າກັນແລ້ວ ແຕ່ວ່ານ້ອງກໍບໍ່ເຮັດຕາມທີ່ເວົ້າ ກໍປັບໃໝບໍ່? ເອົາ ອັນນີ້ເຮົາເວົ້າແລ້ວເດ້ ເຊັນຮຽບຮ້ອຍເດ້ ເຂົ້າໃຈບໍ່? ສົມມຸດເຮົາເວົ້າຖືກໃຈນີ້ ຂໍຖາມ ສົມມຸດຕາມທີ່ອ້າຍໄປໄດ້ເດີ. ໂດຍ. ບໍ່ແມ່ນຕາມອ້າຍໄປ ອ້າຍໄປເອງແຫຼະ ອ້າຍເອງໄປຂໍນີ້ ເອື້ອຍເຈົ້ານັ້ນນະ ເຮົາກໍຖາມອ້າຍນະ ທາງປ້ານາຍຄືເນາະ ທາງເຮົາເອີ້ນເນາະ ປ້ານາຍເນາະ ປ້ານາຍ ເຮົາເອີ້ນວ່າປ້ານາຍ ຖາມວ່າ ມັກຮັກແທ້ບໍ່ຜູ້ນີ້ ຂີ້ຮ້າຍແບບນີ້ມັກບໍ່ ຮູບຫຼໍ່ແບບນີ້ມັກບໍ່ຫັ້ນນະ ນິໄສໃຈຄໍແບບນີ້ມັກບໍ່ຫັ້ນນະ ຈັກບໍ່ ເຂົາກໍຖາມແບບນັ້ນ ຍອມຮັບໄດ້ບໍ່ ບັດນີ້ເຂົາຖາມ ຖ້າມີຊູ້ມີແຟນ ກໍຢູ່ໃສໃສເຮົາກໍປະ ເຮົາເລືອກຜູ້ນີ້ແລ້ວ ເຮົາວ່ານະ ມັນບໍ່ມີໃຜແລ້ວຕອນນີ້ນະ ມີແຕ່ຜູ້ນີ້ຜູ້ດຽວ ເຂົາຖາມນັ້ນແຫຼະ ຊິໃຫຍ່ ມື້ອື່ນຊິຮູ້ດອກ ແຕ່ບາງທີມັນກໍບໍ່ຄືກັນກໍມີເນາະ ທາງບ້ານນ້ອງແມ່ນບໍ່? ຄືກັນ ເຂົາຖາມຄືກັນ ບໍ່? ໂດຍ ສິ່ງສຳຄັນກໍຄືການມັກຮັກນີ້ແຫຼະ ເຂົາຖາມ ໝັ້ນໃຈແລ້ວບໍ່ 100% ແລ້ວບໍ່ ວ່າຊິເອົາຜູ້ນີ້ ແລ້ວກໍເອົາກັນແລ້ວ ເຮົາກໍບໍ່ໄດ້ຄຸຍກັບໃຜ ແລ້ວບໍ່? ເຮົາກໍເຮັດໜ້າທີ່ເປັນເມຍທີ່ດີ ແລ້ວກໍທາງຜູ້ຊາຍກໍເຮັດໜ້າທີ່ເປັນ ເອີ້ນວ່າຜົວທີ່ດີຫັ້ນນະ ບໍ່ໄດ້ອອກລູກນອກທາງ ອີ່ຫຍັງຫັ້ນແຫຼະ ເຂົາກໍວ່າຕາມນັ້ນ ສິ່ງສອນເຮົານະ ຈົບນັ້ນແລ້ວກໍເຊັນສັນຍາກັນ ຈັ່ງຊັ້ນກໍຮຽບຮ້ອຍເນາະ ບົດບັນທຶກນັ້ນແຫຼະ ຖ້າຜູ້ນີ້ປະຢ່າຮ້າງແຂນກໍມີເດ້ ຄືທາງບ່າວນົງເປັນເນາະ ຄືເຮັດລາວກໍ ມັນກໍສົມມຸດເຂົາດອກເຂົາດອງ ເຮົາວ່າກັນຫຍັງກໍມີຢູ່ຫັ້ນແຫຼະ ແລ້ວກໍຖ້າວ່າຈຳທາງຝ່າຍຊາຍ ເອີ້ນວ່າໂຕເຖົ້າໂຕນາງ ຄືທາງອ້າຍເອີ້ນແນວນັ້ນ ເຈົ້າບໍ່? ໂດຍ ສົມມຸດເງິນ ສົມມຸດຊື່ໆເດ້ພີ່ນ້ອງເນາະ ຄືບ່າວນົງສົມມຸດເງິນ 10 ລ້ານ ປະໂຕເຖົ້າໂຕນາງ 5 ລ້ານ ໃຫ້ທາງຍາດຕິພີ່ນ້ອງ ເອີ້ນວ່າໃຫ້ພໍ່ແມ່ນີ້ 5 ລ້ານ ນັ້ນເອງ ເອີ້ນວ່າ ເຈົ້າບໍ່? ຄ່ານ້ຳນົມຫັ້ນນະ ຄ່າດອງກໍຕ່າງ ເຈົ້າບໍ່? ຄ່ານ້ຳນົມນີ້ກໍຕ້ອງໄດ້ໃຫ້ ຄ່ານ້ຳນົມ ອັນນັ້ນນະ ທາງບ້ານອ້າຍນະ ແຕ່ທາງບ້ານນ້ອງກໍມື້ອື່ນແຫຼະ ບໍ່ ອ້າຍກໍບໍ່ເຄີຍເຫັນເດ້ ວ່າຊິວ່າກັນເດ້ ກໍຊິບໍ່ແຕກຕ່າງປານໃດເນາະ ມັນຕ້ອງມີແມ່ນບໍ່? ແນວນັ້ນ ແຕ່ວ່າຊິແຊວໆເດ້ເນາະ ມັນບໍ່ໄດ້ໄປບໍ່ແນວນີ້ ຄືໄປແຕ່ພຸ້ນມາພີ້ບໍ່ໄດ້ໄປເນາະ ມີບ່ອນດຽວເລີຍບໍ່? ຂໍບ່ອນດຽວເລີຍເນາະ ປ້ານາຍນະ ປ້ານາຍ ຜູ້ເວົ້າແຫຼະ ໂອ້ຍ ນ້ອງບໍ່ຮູ້ດອກພີ່ນ້ອງເນາະ ບໍ່ຮູ້ ເພາະວ່ານ້ອງເພິ່ນກໍບໍ່ເຄີຍໄປ ກໍມີແຕ່ແນວນັ້ນແຫຼະ ມີແຕ່ມື້ອື່ນເນາະ ໂດຍ ໃຫ້ນ້ອງເພິ່ນໄປເຮັດຢູ່ເຮັດກິນກ່ອນພີ່ນ້ອງເນາະ ບ່າວນົງກໍຊິເດີນທາງກັບ ເພາະວ່າມັນຄ່ຳແລ້ວເດ້ ເພາະວ່າສຽງຕູ້ກໍຕຶມໆ ຈັກຊິໄດ້ຈັກບໍ່ ຄືມື້ນັ້ນແຫຼະເປີດເນາະ ອັນນີ້ຊິໄດ້ຈັກບໍ່ກໍບໍ່ຮູ້ ເພາະເພິ່ນກໍເຕັ້ນເປັນເຕັ້ນ ຍັງມ່ວນເລີຍ ວ່າຄ່າດອກຄ່າດອງສ່ຳໃດກໍມື້ອື່ນພີ່ນ້ອງເນາະ ຈັ່ງໄດ້ຮູ້ ໂດຍ ແພງຫຼືບໍ່ແພງກໍສົມມາພາຄວນ ສ່ຳທາງນ້ອງເພິ່ນບໍ່ວ່າ ທາງພຽງເຂົາບໍ່ວ່ານ້ອງ ແລ້ວທາງນ້ອງ ທາງບ່າວຕູນບໍ່ວ່າເຂົານະ ມັນກໍສ່ຳໃດສ່ຳພໍຈົບພໍງາມຫັ້ນແຫຼະເນາະ ກໍແລ້ວແຕ່ທາງຜູ້ໃຫຍ່ເພິ່ນນະ ເຮົາບໍ່ຮູ້ເນາະ ໂດຍ ຄືນ້ອງນີ້ບໍ່ທັນມີສິດແມ່ນບໍ່? ໂດຍ ບໍ່ມີສິດຫຍັງນະພີ່ນ້ອງເນາະ ເພາະເຂົາແຕ່ງເມືອນີ້ແມ່ນບໍ່? ທາງຍາດຕິພີ່ນ້ອງເພິ່ນ ເພາະວ່າຮີດທາງນ້ອງເພິ່ນມັນຊິຕ່າງກັນຫັ້ນນະ ມັນບໍ່ໄດ້ຄືກັນ ແມ່ນບໍ່? ຄືບ່າວນົງມັນຊິຕ່າງກັນເດ້ ຖ້າວ່າເຮົາ ກໍຄືບ່າວນົງວ່າແຫຼະ ຜູກໂຕເຖົ້າໂຕນາງ ເພິ່ນວ່າສົມມຸດເງິນ 20 ລ້ານ ຄ່າດອງ ສົມມຸດຄ່າດອງຊື່ ໂຕເຖົ້າໂຕນາງ ເພິ່ນວ່າ 10 ລ້ານ ຖ້າວ່າເຮົາຢ່າຮ້າງກັນໄປນີ້ເນາະ ຜູ້ໃດຜິດ ຖ້າວ່າຝ່າຍຊາຍຜິດກໍຕ້ອງສົ່ງໃຫ້ເຂົາ 10 ລ້ານ ຖ້າຝ່າຍຊາຍບໍ່ຜິດກໍບໍ່ໄດ້ສົ່ງ ມັນເປັນແບບນັ້ນ ແຕ່ວ່າທາງນ້ອງເພິ່ນກໍເຮົາບໍ່ຮູ້ນີ້ເນາະ ຊົນເຜົ່າ ທາງບ້ານນ້ອງກໍຄືກັນຫັ້ນແຫຼະ ຖ້າວ່າສົມມຸດເອົາກັນເລື່ອງຄ່າດອງຫັ້ນ ຖ້າວ່າທາງຝ່າຍຍິງຜິດນີ້ແມ່ນຝ່າຍຍິງຈະສົ່ງຄືນຄ່າດອງ ໝົດເລີຍ ຖ້າຜິດເນາະ ກໍແບບດຽວນີ້ ຖ້າວ່າຝ່າຍຍິງຜິດ ແຕ່ວ່າຖ້າສົມມຸດທາງຝ່າຍຊາຍຜິດ ແມ່ນທາງຝ່າຍຍິງບໍ່ສົ່ງຄືນຄ່າດອງ ບໍ່ສົ່ງ ແຕ່ໄມ້ຕໍ່ອີກ ໄມ້ຕໍ່ ສອງເທົ່າ ມັນກໍທຳມະດາຄືກັນໝົດຫັ້ນແຫຼະ ເຈົ້າບໍ່? ທັງປ້າ ທັງບ້ານອ້າຍຄືກັນຫັ້ນແຫຼະ ແຕ່ວ່າເຮົາຜິດ ຈັກໃຜກໍໄມ້ກັນແຫຼະເນາະ ເພາະວ່າເຮົາຢາກໃຫ້ເປັນເຮືອນເປັນຊານຫັ້ນນະ ບໍ່ແມ່ນເອົາກັນມາແລ້ວຊິໃຫ້ຜິດຖຽງກັນ ແມ່ນບໍ່? ໂດຍ ຄຳວ່າຄວາມມັກຄວາມຮັກເນາະ ມັກຮັກກໍຄືຢາກໃຊ້ຊີວິດຮ່ວມກັນຫັ້ນນະ ບໍ່ແມ່ນວ່າມາແລ້ວມາຜິດຖຽງກັນ ແຕ່ມັນກໍຫຼາຍຄູ່ພີ່ນ້ອງເນາະ ມັນກໍ FC ກໍຊິຮູ້ແຫຼະ ທຸກສິ່ງທຸກຢ່າງມັນກໍຢູ່ນຳກັນໄປດົນ ເຮົາກໍບໍ່ຮູ້ ແຕ່ວ່າກໍຕອນນີ້ເຮົາມັກຮັກກັນຫັ້ນແຫຼະ ຄືອ້າຍວ່າ ແຕ່ເຮົາກໍຕ້ອງຈູດຫາກັນຕະຫຼອດຫັ້ນນະ ໂດຍ ຈັ່ງປະຄອງກັນໄດ້ ເລື່ອງຊີວິດ ເຫັນບໍ່? ບໍ່ຄືເຮົາຢູ່ເປັນຊູ້ເປັນແຜ່ນໄດ໋ ເປັນຊູ້ເປັນແຜ່ນນີ້ເວົ້ານຳກັນມັນກໍຊິຫຶງຫວງ ມັນກໍເປັນແນວໜຶ່ງ ບໍ່ເຊື່ອກັນແມ່ນບໍ່? ຖ້າເປັນລູກເປັນເມຍ ເປັນຜົວເປັນເມຍ ມັນຊິຕ່າງກັນອີກ ຊິປ່ຽນຈາກຫຶງຫວງຕອນນັ້ນ ຊິເຮັດຊິສ້າງ ເພິ່ນໃຫ້ເຈົ້າບອກ. ໂດຍ ເປັນຊູ້ເປັນແຜ່ນນີ້ ໂອ້ຍ ປານໜຶ່ງກໍຢາກຮ້າຍຫັ້ນນະ. ຈັກໜ່ອຍຖ້າວ່າຜູ້ໃດເລ່ລ່ອນໜ້ອຍໜຶ່ງກໍແຍກທາງກັນ ມັນບໍ່ແມ່ນຍິງແນນແລ້ວກໍຈະບອກ. ໂດຍ ຖ້າວ່າເຮົາເອົາກັນແລ້ວບັດນີ້ ຖ້າວ່າເຮົາຟັງຄວາມກັນ ເອີ້ນວ່າບໍ່ໄປຫຼິ້ນໄປທ່ຽວ ກໍໜ້ອຍໜຶ່ງກໍເຮັດສ້າງສາ ກໍບໍ່ມີຫຍັງເນາະ. ເວົ້າກັນຈູນຫາກັນ ມັນກໍທຳມະດາ ການຜິດຖຽງກັນ ເອີ້ນວ່າລີ້ນກັບພັນເນາະ. ບັດເອົາເພິ່ນກໍຊິຮູ້ເອງເນາະ. ຈັ່ງຊັ້ນແຫຼະ ເປັນກຳລັງໃຈໃຫ້ ພັກຜ່ອນຫັ້ນແຫຼະ ມື້ອື່ນແຮ່ງໝົດມື້ ໄດ້ຍິນບໍ່? ໂດຍ ຄິດແຮ່ງຄິດຫຼາຍແຮ່ງບໍ່ດີເດ້ ພີ່ນ້ອງເອີຍເນາະ. ເປັນລົມມື້ຄໍບໍ່ໄດ້ ໄດ້ຍິນບໍ່? ນອນພັກຜ່ອນ ມື້ອື່ນຈຶ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ໂອ້ຍ ນອນໄຫ້ບໍ່ໄດ້ເດ້ເວີຍ. ເຮົາຕ້ອງປ່ອຍວາງ ຄືອ້າຍເວົ້າ ຍິນບໍ່? ບໍ່ແມ່ນເຮົາຊິໜີແຕ່ເພິ່ນເລີຍ ກໍຍ້ອນຢູ່ວຽງຈະໝົດ. ເອົາຜົວຢູ່ວຽງ ຊິບໍ່ໃຫ້ເປັນທິດບໍ່ ເມືອ ຜົວເອົາເມືອກໍຜົວຕາຍແມ່ນບໍ່? ເມຍໄຫ້ຄູ່ຄືນຄູ່ຄືນ. ມັນຕ້ອງປ່ອຍວາງໝົດຫັ້ນແຫຼະ ຍິນບໍ່? ລຸ້ນລູກເຮົາກໍຈະຊິຮູ້ດອກບາດນັ້ນ ຍິນບໍ່? ປົກກະຕິແລ້ວບໍ່ເຄີຍນີ້ເນາະ ທີ່ໄປແຫຼະ ບ່າວນົງກໍຍັງໄຫ້ກັນຫັ້ນແຫຼະເນາະ ຢູ່ນຳເມຍກໍໄຫ້ ຄິດຮອດພໍ່ ແບບເຮົາຍັງບໍ່ທັນນັ້ນປານໃດ ພີ່ນ້ອງເອີຍເນາະ. ໂດຍ ຈັ່ງຊັ້ນເດີ ໃຫ້ກັບກ່ອນເດີ ເດີນທາງປອດໄພເດີ. ໂດຍ ໂດຍ ຂອບໃຈຫຼາຍໆ. ຢ່າງນັ້ນແຫຼະ ມີແຕ່ພັກຜ່ອນນັ້ນແຫຼະ ມື້ອື່ນຈຶ່ງນັ້ນ ເຮັດກິນເຮັດຢາແລ້ວກໍເວົ້າກັນ ແລ້ວກໍພັກຜ່ອນເວີຍ. ໂດຍ ນັ່ງໄຫ້ບໍ່ໄດ້ເດີເວີຍ. ມື່ນຕາຕຸບຕາໂປມີຫຍັງອີກຊິວ່າ ຄິດຮອດພໍ່ແມ່ແຮງວ່າ ມັນທຸກສິ່ງທຸກຢ່າງຫັ້ນແຫຼະ ຄືອ້າຍວ່າແຫຼະ ບໍ່ມີໃຜດອກຊິຢູ່ນຳພໍ່ແມ່ຕະຫຼອດໄປ ເຮົາກໍໃຊ້ຊີວິດ ເອີ້ນວ່າ ແຕ່ເຮົາກໍບໍ່ໄດ້ຖິ້ມໄດ້ປະເພິ່ນ. ໂດຍ ເຮົາມີເງິນມີຄຳ ເຮົາກໍເກັບແຕ່ເລັກນ້ອຍ ເຮົາກໍມາໃຫ້ເພິ່ນຄືເກົ່າຫັ້ນນະ. ເຈັບເປັນອຸ່ນ ເຮົາກໍມາເບິ່ງຄືເກົ່າ. ຊິວ່າຫຍັງ ເຂົາກໍຊິສອນຫຼາຍດອກມື້ອື່ນ ຍິນບໍ່? ຫຼາຍກວ່າອີກ. ທັງພໍ່ດອກປ້ານາຍ ທັງຍາດຕິພີ່ນ້ອງ ເພິ່ນຊິສອນຫຼາຍ. ມື້ຊິເມືອແຫຼະ ຢ້ານໄຫ້ເມືອບໍ່ຈັກ ສອນຈົນໄຫ້ເມືອ. ມື້ນີ້ວັນຄານບໍ່? ມື້ນີ້ວັນຄານ ເປັນວັນສິນນີ້ ດີແລ້ວບໍ່ໄດ້ຂໍມື້ນີ້ນະ ຄືວ່າຫ້ອຍຂໍມື້ນີ້ບໍ່ໄດ້ເດ້ ແຕ່ວ່າທາງບ່າວນົງຫັ້ນນະ ແຕ່ທາງນ້ອງບໍ່ຖື ຂວາງມັນບໍ່ດີ. ແລ້ວນ້ອງຖືບໍ່? ຖື. ກໍເລີຍດີແລ້ວມື້ອື່ນນະ ມື້ອື່ນກໍເປັນວັນດີແຫຼະ ຂໍມື້ອື່ນ ຮະ ໂອເຄພີ່ນ້ອງເນາະ ມີແຕ່ມື້ອື່ນແຫຼະ ລໍຕິດຕາມເບິ່ງຕາມຊົມ ເປັນກຳລັງໃຈໃຫ້ທາງນ້ອງເພິ່ນສອງຄົນເດີພີ່ນ້ອງເດີເນາະ ວ່າເປັນຈັ່ງໃດຄວາມຄືບໜ້າເນາະ. ເລື່ອງມັກເລື່ອງຮັກເຮົາກໍຮັກໝົດສອງຫັ້ນແຫຼະ ມີແຕ່ວ່າເລື່ອງເງິນກະດອກກະດອງເຮົາກໍເວົ້າບໍ່ໄດ້ພີ່ເນາະ ມັນແລ້ວແຕ່ພໍ່ແມ່ ເອີ້ນວ່າເພິ່ງພໍໃຈ ສັງຄົມຄຳສອງຝ່າຍເນາະ. ລູກເຕົ້ານີ້ແມ່ນຢູ່ມັກຮັກ ແຕ່ວ່າມັນກໍບໍ່ໜັກໜາດອກພີ່ເນາະ. ຄົນເຮົາກໍ ຄັນແນວນັ້ນກໍຊິບໍ່ໄດ້ເມຍໝົດແຫຼະ ບໍ່ໄດ້ຜົວໝົດແຫຼະເນາະ. ໄປເຮັດຢູ່ເຮັດກິນ ຖ້າຈັ່ງໃດຍາດຕິພີ່ນ້ອງເພິ່ນມາຍາກເດ້. ອາດຊິກັບກ່ອນບາດນີ້ ໄປພີ່ນ້ອງເອີຍ. ໂອ້ຍ ພຸ້ນ ຮ້ອງມ່ວນໆເດ້ເນາະ ມ່ວນອີ່ຫຼີ. ບຸນຊາວໜຸ່ມເຫັນ ວັນທີ 8 ເດືອນ 3 ວັນແມ່ ແຕ່ວ່າບໍ່ທັນຮອດ ລຸຍກ່ອນທາງນີ້ ໃສ່ກ່ອນແຫຼະ. ໂຕ ໄປ ກັບແລ້ວບັດນີ້ ໄປ ພີ່ນ້ອງເອີຍ ຈົນຄ່ຳຄືເກົ່າ. ໂອ້ຍ ມັນປົກກະຕິແລ້ວເນາະ ຄືເກົ່າ. ເຮັດຈັ່ງໃດໄດ້ ລຸຍກັນຕໍ່ ໂດຍ ໄປ ປາໂຕ ເພງກໍໄດ້ເລື່ອງອີ່ຫຼີ. ລອງໄປຕັດເບິ່ງ ຄັນບໍ່ໄດ້ກໍຈັກຊິຈັ່ງໃດໄດ້ບັດນີ້ ມົວໆ ຕັດບໍ່ໄດ້ກໍຈັກຊິວ່າພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ບ່າວນົງກໍຈະເດີນທາງກ່ອນບາດນີ້. ບ່າວເຈັບບໍ່ເຫັນເລີຍເນາະ ບ່າວເຈັບ ຈະເຂົ້າໄປຫາ ຊິເຂົ້າໄປໃສຕໍ່ບັດນີ້? ຈັ່ງວ່ານີ້ແຫຼະ ໄປນ້ອງກະເດີຍຢູ່ເຮືອນ ໄປຢ້ຽມຢາມນ້ອງກະເດີຍ ຢູ່ເນາະ ກໍໄດ້. ໄປເຂົ້າຫານ້ອງກະເດີຍກໍໄດ້. ມືດຄ່ຳເລີຍພີ່ນ້ອງເອີຍເນາະ. ໂອ້ ບໍ່ເຫັນເລີຍ ເປີດແຟດບໍ່ໄດ້ບໍ່? ເຫັນຢູ່ນີ້ ແຟດໜ້ານີ້ ໄດ້ຢູ່ດອກ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະບໍ່ເຫັນຫຍັງເລີຍ ບໍ່ເຫັນເລີຍ ບໍ່ເຫັນຫຍັງເລີຍ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພີ່ນ້ອງເນາະ. ໂດຍ ມີແຕ່ພຸ້ນແຫຼະ ສະຫຼຸບພີ່ນ້ອງເນາະ ຖາມນ້ອງເພິ່ນກະຄືເພິ່ນເວົ້າແຫຼະ ໄຫ້ໝົດຄືນ ບໍ່ຕິດອກ ພີ່ນ້ອງເນາະ. ບ່າວນົງໜີຈາກພໍ່ກະໄຫ້ຄືກັນຫັ້ນແຫຼະ. ໂດຍ ມັນກະເຫັນກັນ ເຮົາກະ ມັນກະປົກກະຕິເນາະ. ໂດຍ ເຮົາພໍ່ແມ່ເດ້ ລ້ຽງແຕ່ນ້ອຍຈົນໃຫຍ່ ແຕ່ວ່າເຮົາກະ ຊີວິດເຮົາກະດຳເນີນຕໍ່ ພີ່ນ້ອງເນາະ. ໂດຍ ບໍ່ແມ່ນເຮົາຊິຖິ້ມໄປປະເພິ່ນ ເຮົາກະໄປສ້າງຄອບຄົວນະ. ໂດຍ ກະລໍເບິ່ງລໍຊົມໄປເນາະ ມື້ອື່ນເດີ ພີ່ນ້ອງເດີ ວ່າຊິເປັນຈັ່ງໃດ. ໂດຍ ເງິນຄ່າດອກຄ່າດອງເຮົາກໍເວົ້າບໍ່ໄດ້ດອກ ແລ້ວແຕ່ ອື່ນຕິດຕາມຊົມນຳກັນເນາະ. ໂດຍ ໂດຍ ຢູ່ດີມີແຮງໝົດສູ່ຄົນເດີ ພີ່ນ້ອງເດີ ສະບາຍດີ ໄປ ບາຍບາຍ ບາຍ.